ທີ່ເດີ່ນທາດຫຼວງວຽງຈັນ, ກະຊວງປ້ອງກັນປະເທດໄດ້ເອົາຊາກເຮືອບິນຂອງແກວເໜືອທີ່ຖືກຍິງຕົກຢູ່ທີ່ເມືອງຍຸດ ພາກເໜືອຂອງລາວເຮົາ ມາສະແດງໃຫ້ປະຊາຊົນໄດ້ເຫັນແຈ້ງ. ເຮືອບິນ ແລະ ອຸປະກອນນີ້ສະແດງໃຫ້ເຫັນຢ່າງບໍ່ສົງໄສເລີຍວ່າ ແມ່ນເຂົ້າມາລຸກລານແດນດິນລາວ. ທ້າຍຕໍ່ມາ, ສະເດັດນາຍົກສຸວັນນະພູມມາໄດ້ໃຫ້ໂອວາດວ່າ ການທີ່ຫວຽດນາມເໜືອຮັບຮູ້ການເປັນກາງຂອງລາວ ແລະ ເຊັນສັນຍາຄ້ຳປະກັນໃຫ້ນັ້ນ, ມັນເປັນແຜນການອັນໜຶ່ງທີ່ພວກເຂົາຈະສວຍໂອກາດຜ່ານລາວລົງໄປສູ່ຫວຽດນາມໃຕ້ໃຫ້ສະດວກເທົ່ານັ້ນ. ຍ້ອນວ່າລັດຖະບານປະຕິບັດຄວາມເປັນກາງຢ່າງເຄັ່ງຄັດ ແລະ ບໍ່ຍອມໃຫ້ຫວຽດນາມເໜືອໃຊ້ພື້ນແຜ່ນດິນລາວເປັນເສັ້ນທາງຜ່ານສູ່ຫວຽດນາມໃຕ້, ພວກເຂົາຈຶ່ງບົງການໃຫ້ຜູ້ນຳຄະນະປະເທດລາວໃຊ້ກົນອຸບາຍສ້າງຄວາມແຕກແຍກຂຶ້ນໃນວົງການລັດຖະບານປະສົມ. ແຜນການຂອງຫວຽດນາມເໜືອບໍ່ແມ່ນພຽງແຕ່ຈະໃຊ້ດິນລາວເຮົາບາງແຫ່ງເປັນເສັ້ນທາງຜ່ານໄປຫວຽດນາມໃຕ້ເທົ່ານັ້ນ, ພວກເຂົາຍັງມີນະໂຍບາຍຈະຍຶດຄອງເມືອງລາວເຮົາອີກດ້ວຍ ເພື່ອນຳເອົາລັດທິການປົກຄອງແບບຄອມມິວນິດຂອງເຂົາມາຄອບຄອງປະເທດເຮົາ ໂດຍໃຊ້ຄະນະປະເທດລາວເປັນເຄື່ອງມື ແລະ ສາກບັງໜ້າ. ພວກເຮົາເຫັນເປັນປະຈັກຕາຄັກແນ່ແລ້ວວ່າ ການໂຈມຕີທຸກໆຄັ້ງນັ້ນ ແມ່ນແຕ່ແກວເໜືອຈຳນວນ 40,000 ຄົນກວ່າ ທີ່ປະຈຳການຢູ່ໃນເມືອງລາວນັ້ນເອງ ເປັນຜູ້ໂຈມຕີ ແລະ ກໍ່ກວນຄວາມສະຫງົບສຸກຂອງພີ່ນ້ອງຮ່ວມຊາດຕະຫຼອດມາ. ລະຫວ່າງມໍ່ໆນີ້ ຫວຽດນາມເໜືອໄດ້ໂຈມຕີລຸກລານພະລາຊະອານາຈັກລາວເຮົາ ຢູ່ທີ່ເຂດນ້ຳບາກ, ສາລະວັນ, ອັດຕະປື, ເລົ່າງາມ, ທ່າໂທມ, ທ່າແຂກ, ຜາຮອມ ແລະ ຜາທີ. ຍັງບໍ່ມີແຕ່ເທົ່ານັ້ນ, ພວກເຂົາຍັງປະສົມກຳລັງເພື່ອລຸກລານແຫ່ງອື່ນໆຕໍ່ໄປອີກ. ຫຼັກຖານພະຍານອັນຊັດແຈ້ງເຫັນໄດ້ຈາກປະຊາຊົນໃນເຂດຍຶດຄອງຂອງຄະນະປະເທດລາວ ຊຶ່ງອົບພະຍົບມາເພິ່ງລັດຖະບານ. ນອກນີ້ຍັງມີຫວຽດມິນທີ່ເຂົ້າມາສະຫວາມິພາບ ແລະ ຈັບເປັນສະເຫຼີຍເສິກໄດ້ 60 ກວ່າຄົນນັ້ນ ກໍໄດ້ໃຫ້ການສາລະພາບຢ່າງດຽວກັນ.